າມາຕໍ່ກັນໃນໄລຍະທີສອງເນາະ. ບັດນີ້ເນາະ ອ້າຍໂຕ້ ເຮົາຈະມາເຂົ້າປະເດັນຮ້ອນກັນເລີຍ ເພາະວ່າຕອນໄລຍະທຳອິດນີ້ຈະເປັນແບບຊອບໆ ບາງເບົາກັບຄວາມງາມຂອງນ້ອງໆກັນກ່ອນ. ບັດນີ້ມາເຂົ້າປະເດັນຮ້ອນໆກັນກ່ອນ ເພາະວ່າໄດ້ຍິນສຽງໜາຫູມາຫຼາຍວ່າດຽວນີ້ນ້ອງແກ້ວຕານີ້ ຍອດຄົນຕິດຕາມນີ້ 400,000 ສະນັ້ນກໍເປັນເລື່ອງທີ່ແບບບໍ່ແປກທີ່ຈະຕ້ອງເປັນລູກຮັກຂອງສັງກັດ. ໄດ້ງານກໍຕ້ອງຍັດໃຫ້ນ້ອງແກ້ວຕານີ້ກ່ອນໝູ່ເລີຍ ອີ່ຫຍັງກໍຕ້ອງແມ່ນນ້ອງແກ້ວຕາຂຶ້ນຕົ້ນຂຶ້ນທຳອິດ ເປັນລູກຮັກຂອງສັງກັດ ແລ້ວກໍເລີຍເຮັດໃຫ້ໝູ່ເພື່ອນໃນສັງກັດນີ້ອາດຈະແບບວ່າຄອມເມັນເຮົາໜ້ອຍໜຶ່ງ ຈັ່ງຊີ້ນະ ກໍບໍ່ໜ້ອຍກໍບໍ່ຫຼາຍ ກໍບໍ່ຮູ້ນີ້. ແມ່ນບໍ່? ອັນນັ້ນແມ່ນຄວາມຈິງບໍ່? ອັນນີ້ຂໍຕອບເລີຍເນາະວ່າບໍ່ເລີຍເນາະ ເພາະວ່າທາງເອລິສເຮົາຮັກທຸກຄົນເລີຍ ບໍ່ມີການລຳອຽງເນາະ ເອລິສຮັກທຸກຄົນເນາະ. ມັນຂຶ້ນຢູ່ກັບວ່າລູກຄ້າເລືອກຜູ້ໃດຫຼາຍກ່ອນ ບໍ່ມີການແບບຜູ້ນີ້ເອົາຜູ້ນີ້ໄປຍັດໃຫ້ຜູ້ນັ້ນ ໄປຍັດໃສ່ງານນັ້ນງານນັ້ນນະ. ມັນຂຶ້ນຢູ່ກັບແບບວ່າຄວາມສາມາດຂອງໃຜ ຄວາມເໝາະສົມ ຄວາມເໝາະສົມຂອງໃຜ ຄວາມສາມາດຂອງໃຜ ລູກຄ້າເລືອກໃຜ ປະມານນັ້ນຫຼາຍກວ່າ. ເຈົ້າ ເຈົ້າ. ເນາະ ແລະ ແຕ່ສາວສະຫວັນນະເຂດຕົວນ້ອຍໆນີ້ ທີ່ແບບມີຍອດຟອລໂລຫຼາຍໆ ຫຼາຍໆ ແທ້ໆເປັນຄົນແບບທຳມະດາ ທຳມະດາ ເປັນຄົນບ້ານນອກ ຂີ່ລົດຈັກຫ້າງ. ແມ່ນ ແມ່ນ ແມ່ນ. ແມ່ນບໍ່? ເປັນຄົນຕິດດິນເລີຍ ກໍຕາມມາຈາກສູນ ສູນອີ່ຫຼີ. ມາຈາກແບບວ່າຄອບຄົວທີ່ຕິດລົບດ້ວຍຊ້ຳ ພໍ່ແມ່ເປັນໜີ້ຫຍັງປະມານນີ້. ແກ້ວຕາເລີ່ມຈາກໄປເລາະຂາຍເຫຼັກກໍໄປ ຂາຍຂອງອອນລາຍກໍເຮັດ. ເຈົ້າ. ເຮັດທຸກຢ່າງ ເລາະຂີ່ລົດຈັກຂາຍເຫຼັກ ແຕ່ກີ້ກ່ອນຊິມາຮອດຈຸດນີ້ເນາະ ຄືແບບເຮັດທຸກຢ່າງທີ່ໄດ້ເງິນ ເຮັດທຸກຢ່າງທີ່ແບບ ຈົນທຸກມື້ນີ້ພະຍາຍາມໃຫ້ແມ່ ຢາກໃຫ້ແມ່ສະບາຍ. ເຈົ້າ. ຈົນທຸກມື້ນີ້ໃຫ້ແມ່ຢູ່ເຮືອນລະໆແລ້ວເນາະ. ຮູ້ສຶກແບບຢາກໃຫ້ທຸກຄົນເຮັດອີ່ຫຼີ ເພາະວ່າສິ່ງທີ່ເຮົາເຮັດໄປຫັ້ນນະ ມັນຍ້ອນກັບມາຫາເຮົາເອງເບິດເລີຍ. ເຮົາເຮັດດີ ສິ່ງດີໆກໍຍ້ອນເຂົ້າມາຫາຊີວິດເຮົາເບິດ. ສັງຄົມອາດຈະໄດ້ສຳຜັດເຖິງຕົວຕົນຕົວຈິງຂອງເຮົາ ເຖິງມີຍອດຟອລໂລຫຼາຍໆຂະໜາດນີ້ເນາະ. ແລ້ວບັດນີ້ຫຼັງຈາກທີ່ວ່າເຮົາມີຍອດຄົນຕິດຕາມຫຼາຍຂະໜາດນີ້ແລ້ວເນາະ ຮູ້ສຶກຈັ່ງໃດກັບຜົນຕອບຮັບ ກັບລາຍໄດ້ທີ່ກັບຄືນມາຫາເຮົາ ມັນຫຼາຍສ່ຳໃດ? ເຮົາມີຄວາມຮູ້ສຶກຈັ່ງໃດ? ກະພໍລ້ຽງແມ່ລ້ຽງນ້ອງໄດ້ ລ້ຽງຕົວເອງ ລ້ຽງແມ່ລ້ຽງນ້ອງໄດ້ ລ້ຽງຄອບຄົວໄດ້. ເຈົ້າ. ໂດຍ ກໍຖືໄດ້ວ່າເປັນເສົາຫຼັກໃຫ້ກັບຄອບຄົວເລີຍໃນປັດຈຸບັນນີ້ເນາະ. ແມ່ນລະ. ກໍຖືໄດ້ວ່າ ເປັນມຸມທີ່ຫຼາຍໆຄົນບໍ່ເຫັນ ຫຼາຍໆຄົນແນມຂ້າມ. ໂດຍ ກໍຖືໄດ້ວ່າເປັນເລື່ອງທີ່ໜ້າຍິນດີກັບນ້ອງຫຼາຍໆເລີຍເນາະ. ໂດຍ ແລ້ວບັດນີ້ເອື້ອຍມາໄດ້ຍິນວ່ານ້ອງສຸດານີ້ເຫັນງາມໆ ບອບບາງຈັ່ງຊີ້ນີ້ ແຕ່ຄວາມຈິງນະເປັນສາຍຮາ ສາຍລຸຍ. ແມ່ນ ສາຍລຸຍ ສາຍແບບວ່າບໍ່ຫ່ວງງາມເລີຍ. ແມ່ນ ໄປໄດ້ທຸກສະຖານະການ. ອັນນີ້ແມ່ນຄວາມຈິງບໍ່ອັນນີ້? ແມ່ນ ເພາະວ່າເວລາໄປຮ່ວມງານກັບແກ້ວຕາ 4 ໂມງປຸກ 5 ໂມງ 4 ໂມງເຄິ່ງຊີ້ ສຸດານະດີດຂຶ້ນມາ ທາງນີ້ກໍຕົກໃຈ ຕົກໃຈ ແມ່ນຫຍັງ ເອື້ອຍສຸດາແບບເປັນຄົນຕົງເວລາສຸດໆເລີຍ. ເປັນຄົນທີ່ຕົງເວລາ ແລ້ວບໍ່ວ່າຈະເປັນສະຖານທີ່ໃດ ມີປິງ ສຸດາກໍເຄີຍລຸຍມາແລ້ວ. ຂຶ້ນຜາ ຂຶ້ນຜາສູງທີ່ບໍ່ມີນາງແບບຜູ້ໃດຂຶ້ນໄດ້ ສຸດາກໍຂຶ້ນມາແລ້ວ. ແລ້ວແບບຊ່າງພາບບອກວ່າໄປຕາກແດດກໍໄປຕາກແດດ ບາງເທື່ອນະ ມາຈະເປັນໄຂ້ ລຸຍນ້ຳກໍລຸຍ ບົກລົງຫຍັງກໍລົງ ແບບເຂົາເຈົ້າຈົນຄິດວ່າ ປ້າ ອັນນາງແບບລາວຄົນນີ້ນະ ເອົາລາວມາຕະຫຼອດ ເອົານ້ອງໄປຕະຫຼອດ ເພາະວ່າສັ່ງຫຍັງກໍໄດ້ ທົນ ຖືກທົນ ຖືກທົນ ແບບວ່າ ອັນແລງມາ ນຶກວ່າຊິເປັນໄຂ້ ນັ່ງເຊີຍ ນັ່ງກິນອັນຕຳບັກຫຸ່ງເຊີຍ ເອົ້າ ລາວບໍ່ເປັນຫຍັງຫວາ ລາວໄປຕາກແດດຕາກລົມ ບໍ່ເປັນຫຍັງ. ແລ້ວເປັນຫຍັງເຮົາເຖິງມີລະບຽບວິໄນແບບນີ້? ຄືເຮັດເປັນປະຈຳ ເຮັດແລ້ວເຮັດອີກ ເຮັດຊ້ຳໆ ເຮັດຊ້ຳໆ ແລ້ວມັນຈະເຊບເຂົ້າໃນສະໝອງເຮົາ ຄືຕອນນີ້ເຮົາຕ້ອງຕື່ນ ຕອນນີ້ເຮົາຕ້ອງອັນແປງແຂ້ວ ເຮົາຕ້ອງທາໜ້າ ເຮົາຕ້ອງອີ່ຫຍັງ ມັນເປັນສະເຕັບມັນໄປເລີຍ. ເຮົາເຮັດໃຫ້ມັນເປັນເລື່ອງ ແລ້ວມັນເປັນຂອງມັນເອງ. ຖ້າມື້ໃດເຮົາບໍ່ເຮັດນີ້ ສະແດງວ່າມື້ນັ້ນເຮົາແປກ. 4 ໂມງດັງຕິງ ລຸກປຸບ ມີນ້ອງມາທັກ ເອື້ອຍດາເປັນຫຍັງ ເອື້ອຍດາເປັນຫຍັງເນາະ ຄິດວ່າເປັນຫຍັງ ແບບດັງຕິງ ບາດດຽວລຸກປຶບ ປຶບ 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 ເຂົ້າຫ້ອງນ້ຳແລ້ວ ອັນນີ້ນອນເບິ່ງ ລຸກເບິ່ງ ເອື້ອຍດາເປັນຫຍັງວະ ງົງ ເຮີ້ຍ ເປັນຫຍັງ. ຄົນປົກກະຕິຕ້ອງນອນແບບວ່າ ຫຼາຍໆຄົນຄິດວ່າ ຫຼາຍໆຄົນຕ້ອງເຄີຍແບບລຸກມາຕ້ອງເລື່ອນໂທລະສັບກ່ອນ ຈັກ 2-3 ນາທີ 4-5 ນາທີ ຫຍັງປະມານນີ້ ແຕ່ນີ້ແບບລຸກແລ່ນເຂົ້າຫ້ອງນ້ຳເລີຍ. ອາບນ້ຳຫຍັງຮຽບຮ້ອຍ. ຕົກໃຈ ນຶກວ່າເຈັບທ້ອງແຮງ. ນຶກວ່າເຈັບທ້ອງແຮງ. ທຸກຄົນຕົກໃຈ ຜູ້ຈັດການກໍຕົກໃຈ ເອົ້າ ມີລອບເປັນຫຍັງວະ ຈິງໆ ມັນຮອດເວລາຕື່ນຂອງຕົວເອງ. ກໍຄືເປັນຄົນທີ່ມີລະບຽບໃຫ້ກັບຕົນເອງ ຮອດເວລາກໍຄືຕ້ອງປຸບປັບ ປຸບປັບ ປຸບປັບ ແລ່ນເລີຍ. ເປັນຄົນທີ່ບໍ່ຫ່ວງງາມອີກ ໂປະໆແຕກໆ ທຸກຢ່າງເຮັດໝົດ. ຂາລຸຍວ່າຊັ້ນເນາະ. ໂອເຄ ບັດນີ້ຄົນງາມຂອງເຮົານີ້ ມື້ນີ້ຮູ້ສຶກວ່າມານີ້ຈະເວົ້າໜ້ອຍກວ່າໝູ່. ແມ່ນ ສາວຫຼວງພະບາງ ສາວຫຼວງພະບາງ ດີກຣີນາງງາມ ນາງສາວລາວ. ປີ 2012 ເນາະ. ໂດຍ ໂອເຄ ໂດຍ ແລ້ວບັດນີ້ເຮົາ ຫຼັງຈາກທີ່ວ່າເຮົາໄດ້ຍິນມາວ່າມີຫຼາຍຄົນເຂົາເຈົ້າເວົ້າວ່າ ເຫັນງາມໜ້າຮັກຫວານແບບນີ້ ເຄີຍມີຄົນມາທາບທາມໃຫ້ໄປເປັນນາງເອກຢູ່ຊ່ອງໄທມາແລ້ວ. ອັນນີ້ແມ່ນຄວາມຈິງບໍ່? ໂດຍ ແມ່ນຄວາມຈິງ. ເປັນຈັ່ງໃດລະ? ແຕ່ວ່າຕົວນີ້ຫັ້ນ ຊ່ວງກ່ອນນີ້ເນາະ ເພາະວ່າຊ່ວງນັ້ນຫັ້ນຍັງຮຽນຢູ່ ແລ້ວກໍຍັງບໍ່ພ້ອມເທື່ອແດ່ຫັ້ນນະ. ເຈົ້າ. ກໍເລີຍປະຕິເສດເພິ່ນໄປ. ໂອ້ ແລ້ວຮູ້ສຶກເສຍດາຍໂອກາດບໍ່ ໃນຕອນນັ້ນທີ່ເຮົາປະຕິເສດໄປ? ໂດຍ ກໍເສຍດາຍ ແຕ່ວ່າເຮົາກໍຕ້ອງເອົາເລື່ອງຮຽນມາກ່ອນ. ເຈົ້າ. ໂດຍ ລະປັດຈຸບັນນີ້ຍັງມີຢູ່ບໍ່ ທີ່ວ່າເຂົາເຈົ້າມາທາບທາມເຮົາ ຢາກໄດ້ເຮົາໄປຮ່ວມງານນຳ? ກໍມີຢູ່. ໂອ້ ໂດຍ ຢູ່ໃນຕອນ ກໍມີເລື້ອຍໆ ຕັດສິນໃຈຢູ່ເນາະ. ແມ່ນລະ. ບັດນີ້ຖ້າສົມມຸດວ່າເຮົາໄດ້ມີໂອກາດໄປຮ່ວມງານກັບປະເທດເພື່ອນບ້ານ ຢາກຈະໄປປະເທດໃດຫຼາຍທີ່ສຸດ ຖ້າສົມມຸດວ່າເຮົາເລືອກໄດ້? ຄືອ້າຍໂຕ້ນີ້ລາວຢາກໄປເຢຍລະມັນ. ເຢຍລະມັນ ຍ້ອນຫຍັງ? ບໍ່ຮູ້ເວົ້າ ເຫັນເຈົ້າຢາກນອນກໍເລີຍຈວດເຈົ້າ. ເອົ້າ ນ້ອງຕານ້ອຍເດ ຄິດວ່າຢາກໄປປະເທດໃດ? ປະເທດໃດກໍໄດ້ ຢາກໄປທຸກບ່ອນ. ໂອ້ ໄປທຸກບ່ອນເລີຍ. ຢາກໄປ ຄວາມໝາຍໄປເປັນດາລາໃດ ໄປເປັນນັກສະແດງ. ອໍ. ເຮົາຢາກໄປເປັນນັກສະແດງຂອງປະເທດໃດ? ໄປເມືອງຄານບໍ? ໄປໂດນພວກນີ້. ໂອ້ ຢາກໄປເມືອງຄານ ຢູ່ຝຣັ່ງເສດ. ຕ້ອງເອົາພະເອກໄປນຳໄດ້ນາຍ. ຍ່າງພົມແດງເລີຍ. ແມ່ນໆ ກໍຖືໄດ້ວ່າເປັນຄວາມຝັນຂອງຫຼາຍໆຄົນ ທີ່ວ່າຢາກຈະໄປສະແດງໜັງຢູ່ທີ່ປະເທດເມືອງຄານ ເມືອງຄານເນາະ. ກໍຖືວ່າປະເທດເມືອງຄານ ເວົ້າໃຫ້ຫົວ ເວົ້າໃຫ້ຫົວ ເຫັນແລ້ວຢາກນອນ. ເອົາ ບັດນີ້ອ້າຍໂຕ້ມີຄຳຖາມຕໍ່ໄປ ຕົວເຫັນ ຄືວ່າ ບາງທີນີ້ຢາກຖາມເນາະ ກໍຈະເຫັນວ່າແບບມີງານແບບອະສັງຫາອີ່ຫຍັງແມ່ນບໍ່? ທີ່ແບບຖ່າຍແບບ. ອໍ ແມ່ນລະ ເປັນຖ່າຍແບບຢູ່ປະເທດໄທ ເປັນປະເທດເພື່ອນບ້ານ. ອໍ ເປັນໂຄສະນາຄອນໂດ. ອໍ ຄອນໂດ. ໂອ້ ເຊິ່ງຕອນນີ້ເພິ່ນກະປ່ອຍຕາມສະຖານີລົດໄຟ BTS ກັບ MRT. ໂດຍ ຕ້ອງໄປເບິ່ງ. ວ້າວ ຈະບອກທຸກຄົນ ນີ້ແມ່ນສາວລາວເດ້. ແມ່ນ ກະບໍ່ທຳມະດາເລີຍເນາະ ນ້ອງໆທັງສາມຄົນ ຮູ້ສຶກວ່າຜົນງານນີ້ ໂອ້ ບອກໄດ້ເລີຍວ່າຫຼາກຫຼາຍ ນອກຈາກຈະເປັນເນັດໄອດອລຊື່ດັງທີ່ມີຍອດຄົນຕິດຕາມຫຼາຍແລ້ວ ຜົນງານກໍບໍ່ທຳມະດາເຊັ່ນກັນເນາະ. ແລະຕອນນີ້ເນາະ ທຸກຄົນຕ້ອງໄດ້ມາຈັບຕາເບິ່ງໄກ່ກັນກ່ອນ ເພາະວ່າຕອນນີ້ໄກ່ມີ VTR ພິເສດຈາກຫຼາຍຄົນທີ່ເຂົາເຈົ້າຝາກຂໍ້ຄວາມມາເຖິງສາວໆຄົນງາມເນາະ. ຕື່ນເຕັ້ນກັນບໍ່ຕອນນີ້ນະ? ສະນັ້ນຕອນນີ້ເອື້ອຍໄກ່ກັບອ້າຍໂຕ້ກໍຢາກຮູ້ເຊັ່ນດຽວກັນ ສະນັ້ນໄປຊົມພ້ອມໆກັນເລີຍ. ກະສຳລັບນ້ອງຕານ້ອຍເນາະ ໄດ້ຮ່ວມວຽກມາແລ້ວ ນາງກໍເປັນຄົນທີ່ວ່າສະບາຍໆໃນການເຮັດວຽກເນາະ ເປັນຄົນຕົງໂມງ ແລ້ວກະເປັນຄົນມີກົດລະບຽບໃນການເຮັດວຽກເປັນພິເສດເລີຍເນາະ ສຳລັບນ້ອງຕານ້ອຍນີ້. ແລ້ວກະໄດ້ຮ່ວມວຽກແລ້ວເນາະ ສຳລັບເລື່ອງນິໄສນີ້ກະຖືວ່າໂອເຄເລີຍແຫຼະເນາະ ເປັນຄົນນິໄສດີ ເປັນຄົນສະບາຍໆ ແລ້ວກະທີ່ສຳຄັນເປັນຄົນນະມັກຊວນກິນ ຊວນກິນເນາະ ຊວນຜູ້ຈັດການກິນ ເປັນຄົນທີ່ວ່າກິນເກັ່ງຫຼາຍ ແລ້ວກະແບບເປັນຄົນທີ່ ເຂົາເອີ້ນຫຍັງ ເຟຣນລີນະ ສາມາດເຂົ້າກັບທຸກຄົນໄດ້ເນາະ. ເວລາໄປຮ່ວມງານກັບທີມງານນະ ຜູ້ຈັດການຄືເຮົາກໍແບບຫາຍຫ່ວງສະບາຍໃຈເລີຍ ເພາະວ່ານາງນີ້ເປັນຄົນທີ່ແບບອາລົມດີ ນາງເປັນຄົນທີ່ເຟຣນລີ ສາມາດເຂົ້າໄດ້ກັບທຸກຄົນ ແລ້ວກໍທີມງານນີ້ກໍຮັກທຸກຄົນເລີຍເນາະ ສຳລັບນ້ອງຕານ້ອຍ. ສຳລັບເລື່ອງກົກໆຂອງນາງເນາະ ວ່າແລ້ວກໍຢ່າໄປບອກໃຜເດີ ນາງນະເປັນຄົນທີ່ແບບຊຸ່ມຊ່າມ ແລ້ວກໍເປັນຄົນບໍ່ຄ່ອຍທີ່ແບບເບິ່ງອີ່ຫຍັງເລີຍຫັ້ນນະ. ຄືມື້ນັ້ນຢູ່ໂຮງແຮມເນາະ ຍ່າງລົງມາແລ້ວແບບຊິອອກໄປກິນເຂົ້າ ເຮົາກໍໄຂປະຕູແລ້ວໃດ ແລ້ວປະຕູມັນອັດ ນາງຍ່າງມາຕຳປະຕູແກ້ວ ແລ້ວແບບ ເຊິ່ງຕອນນັ້ນຄົນຢູ່ລັອບບີ້ໂຄດຫຼາຍເລີຍ ແລ້ວແບບນາງອາຍເນາະ ຕຳແບບແຮງອີ່ຫຼີໄດ໋ ຈົນຫົວໂນ ນາງກໍເລີຍແບບບໍ່ຮູ້ຊິເອົາໜ້າໄປໄວ້ໃສເນາະ ຕອນນັ້ນອາຍແທນເດ້. ແລ້ວກະອີກເລື່ອງໜຶ່ງ ນາງກໍເປັນຄົນຂີ້ລືມ ມື້ນັ້ນນອນນຳກັນເນາະ ກະລືມໂທລະສັບ ໂທລະສັບເອົາໄວ້ຖົງສົ້ງ ແລ້ວກະຊອກໂທລະສັບແບບ ເຮີ້ຍ ຕົກໃຈ ໂທລະສັບໄປໃສ ພີ່ເຈ ຊອກໂທລະສັບຊ່ວຍແດ່ ແບບຕົກໃຈແທ້ວ່າເນາະ ແລະສຸດທ້າຍໂທລະສັບຢູ່ຖົງສົ້ງ ກໍເລີຍແບບຫຼຽວເບິ່ງໜ້າລະ ນີ້ແຫຼະເລື່ອງໂກໂກະທີ່ນາງເປັນຕະຫຼອດເນາະ. ສຳລັບຕອນນີ້ກະມາເວົ້າເລື່ອງແກ້ວຕາກ່ອນເນາະ ເພາະວ່າຮູ້ສຶກວ່າຮ່ວມງານກັບແກ້ວຕາມານີ້ ກະເປັນຄົນທີ່ຄ່ອນຂ້າງທີ່ນິໄສແບບຕະຫຼົກແດ່ ບໍ່ເປັນຕາຕະຫຼົກແດ່ ເປັນຄົນທີ່ຕັ້ງໃຈເຮັດວຽກ ເປັນຄົນທີ່ຫ້າວຫັນ ແຕ່ວ່າເປັນຄົນທີ່ມັກຮຽນຮູ້ໃໝ່ໆ ອັນໃດທີ່ບໍ່ເຄີຍເຮັດ ມັກຊິມັກເຮັດຊ້ຳໆ ຊ້ຳໆ. ສ່ວນເວລາຮ່ວມງານຫຍັງຕ່າງໆ ກະເຫັນນ້ອງເພິ່ນກະຕັ້ງໃຈດີ ແຕ່ວ່າຄັນຊິມາເວົ້າເລື່ອງໂກໂກະຂອງເພິ່ນນີ້ ມີຫຼາຍເລີຍນີ້ແຫຼະ. ບາງເທື່ອເລື່ອງອີເລັກໂທຣນິກປະມານນີ້ ເພິ່ນກະຊ້າ ເພິ່ນກະບໍ່ທັນເຮົາ. ຄືຕົວຢ່າງເຊັ່ນ ຄັນສົມມຸດໃຫ້ພິມຄອມພິວເຕີຊີ້ ນິ້ວໜຶ່ງແຕະ ແຕະ ແຕະຢູ່ຫັ້ນແຫຼະ ແບບມັນເຫັນແລ້ວມັນຄັນແຂ້ວດີ. ແລະອີກຢ່າງເລື່ອງໂກະຫຼາຍຢ່າງ ຄືຕົວຢ່າງເຊັ່ນ ໄປຮ້ານອາຫານ ໄປຮ້ານອາຫານ ຄົນອື່ນສັ່ງເມນູເບິດ ເພິ່ນນັ່ງຊຶ້ງຢູ່ ກໍເລີຍແບບເປັນຟີລວ່າ ເອົ້າ ເປັນຫຍັງຄືບໍ່ມີອັນຢາກບໍ່? ທີ່ຈິງເພິ່ນບໍ່ຮູ້ຊິສັ່ງເລີຍກໍມີເນາະ. ມັນກໍເປັນແບບຟີລໂກໂກ້ຫຼາຍໆຢ່າງ ຄວາມໜ້າຮັກຂອງນ້ອງເພິ່ນທີ່ແບບເຮັດໃຫ້ເຮົາໄດ້ອາລົມດີກັນເບິດທັງຫ້ອງການຕະຫຼອດເລີຍ. ກະກັບອີກເລື່ອງໜຶ່ງທີ່ແບບວ່າເພິ່ນໜ້າແຕກຫຼາຍເລີຍນີ້ແຫຼະ. ທີ່ຈິງແລ້ວກະໃນສະຖານະການຕອນນັ້ນມີທີມງານເນາະ ທີມງານເພິ່ນເວົ້າໃຫ້ຟັງແມ່ນ ເຂົາເຈົ້າຢູ່ນຳກັນຫຼາຍຄົນ ເພິ່ນກະຫຼອນເຮັດວຽກ ເພິ່ນກະຄິດວ່າບໍ່ມີໃຜບໍ ຫຼືວ່າຄິດວ່າຊິບໍ່ມີຫຍັງນີ້ແຫຼະ ເພິ່ນກະເຜີຜາຍລົມ ຫຼືວ່າເຜີຕົດອອກມາເນາະ. ທີມງານກໍຈົນງົງວ່າ ເອົ້າ ເປັນຫຍັງ? ທີ່ຈິງເພິ່ນກໍຄິດວ່າເພິ່ນຢູ່ຄົນດຽວແດ່ ແຕ່ວ່າທີ່ຈິງແລ້ວໃນຫັ້ນກໍຊິມີຫຼາຍຄົນແດ່ ກໍເລີຍເຮັດໃຫ້ເພິ່ນໜ້າແຕກໄປຍາວເລີຍ. ທຸກມື້ນີ້ເຮົາກໍຍັງມີການເຍີ້ຍເພິ່ນຢູ່ຕະຫຼອດຢູ່. ສຳລັບສຸດາເນາະ ຫຼັງຈາກທີ່ໄດ້ຮ່ວມວຽກມານຳກັນກໍຫຼາຍງານເນາະ ກໍຮູ້ໄດ້ເລີຍວ່ານ້ອງເພິ່ນເປັນຄົນທີ່ຕົງເວລາເນາະ ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານຫຼາຍເນາະເຈົ້າ. ຄືຍົກຕົວຢ່າງເລື່ອງເວລາເນາະ ຄືໄປງານຢູ່ທາງເພື່ອນບ້ານເນາະ ເພິ່ນນັດມາ 4 ໂມງ ນ້ອງເພິ່ນກໍປຸກຕົວເອງຂຶ້ນມາ ແບບວ່າໂມງຍັງບໍ່ທັນປຸກ ເພິ່ນປຸກຕົວເອງ ເຮົານີ້ກໍຕົກໃຈວ່າ ເອົ້າ ນ້ອງເພິ່ນເປັນອີ່ຫຍັງຊີ້ນະ ແທ້ໆເພິ່ນຟ້າວໄປວຽກ ເຮົາກໍ ໂອ້ຍ ຕົກໃຈ ຄິດວ່າເປັນອີ່ຫຍັງເລີຍ. ສຳລັບເລື່ອງນິໄສເນາະ ສຸດາເປັນຄົນທີ່ເຮຮາ ລົມມ່ວນ ຊວນລົມ ຊວນທຸກຄົນໃນກອງນີ້ລົມແບບວ່າບໍ່ຢຸດບໍ່ຢ່ອນ ຈົນໄດ້ບອກວ່າ ສຸດາ ຢຸດກ່ອນ ໂດຍເພິ່ນກຳລັງເຮັດວຽກຫຍັງຊີ້ນະ. ໂດຍສຳລັບເລື່ອງໂກໂກ້ຂອງສຸດາເນາະ ກໍຊິເປັນ ນາງເປັນຄົນຂີ້ລືມ ລືມແບບມື້ເຮັດວຽກຊີ້ນະ. ໂດຍເພິ່ນເຮັດວຽກແບບບໍ່ໄດ້ເບິ່ງມື້ ເພິ່ນຈື່ແຕ່ວ່າມື້ນີ້ທີຫຍັງທີຫຍັງ ເພິ່ນບໍ່ໄດ້ເບິ່ງມື້ວ່າມື້ນີ້ເປັນວັນຈັນ ວັນຄານ ວັນພຸດຊີ້. ມື້ນັ້ນເພິ່ນກໍເວົ້າອອກມາວ່າ ອຸ້ຍ ມື້ນີ້ວັນຫຍັງນາ? ເຮົາກໍເລີຍຕອບໄປວ່າ ມື້ນີ້ວັນພຸດ. ເປັນຫຍັງ? ໂອ້ຍ ເຂົາລືມມື້ລືມວັນ ເຂົາຈື່ແຕ່ວັນທີ. ເປັນໄປໄດ້ຫວາ? ໂອເຄຫວາ? ດຽວຂໍອະທິບາຍກ່ອນ ເພາະວ່າຢູ່ມື້ນະ ຢູ່ໃນກອງຖ່າຍຫັ້ນນະ ແຕ່ແບບຫຼາຍຄົນແນມໜ້າເຮົາ ແລ້ວແບບຫົວ ເຮົາກໍງົງວ່າຫົວອີ່ຫຍັງ ທີ່ແທ້ແມ່ນເຮົາຕູດຕັນ. ຕູດແທ້ບໍ່? ຕູດແທ້ ເຮົາຕູດຕັນ ແລ້ວມັນດັງ ແລ້ວເຮົາກໍງົງຢູ່ ອ້າວ ທຸກຄົນຫົວຫຍັງ? ເຮົາກໍບໍ່ໄດ້ຖາມ ຈົນວ່າມື້ນີ້ລະເຂົາມາເວົ້າ ອະທິບາຍເຂົ້າໃຈໃໝ່ເດີ ບໍ່ໄດ້ຕົດ. ສົງໄສໃນໄລຍະນັ້ນບັງເອີນມີກິ່ນຂີ້ເຫຍື້ອຜ່ານມາ ຈັງຫວະຕູດຕ່າງສະບັດປຸບ ຈັ່ງຊີ້ນະ ກິ່ນມາພ້ອມກັນ ກໍເລີຍມະໂນວ່າເປັນສຽງຕົດຂອງຄົນງາມ. ແຕ່ຄວາມຈິງນະ ເລື່ອງຕົດກໍເປັນເລື່ອງປົກກະຕິ. ໄອ້ໂຕ້ນີ້ຕົດໃຫ້ດົມຕະຫຼອດ. ມັນໄກຫວາ? ຂ້ອຍຈົນຈື່ກິ່ນໄດ້. ອ້າວ ບັດນີ້ມາເຂົ້ານ້ອງສຸດາ. ແມ່ນ. ເປັນແທ້ຫວາ? ແມ່ນ. ແມ່ນ ເຮັດຫຍັງກໍໄດ້ທີ່ແບບໃຫ້ຄົນອື່ນມີຄວາມສຸກ. ເອົາ ບັດນີ້ລອງເຮັດໃຫ້ໄອ້ໂຕ້ມີຄວາມສຸກເບິ່ງດູ ເຮັດຈັ່ງໃດ? ເອົາລະ ພໍເຫັນໜ້າແລ້ວກໍຢາກຫົວແລ້ວ. ແມ່ນບໍ່? ບໍ່ຢາກເຊື່ອເລີຍ ຄົນງາມໆແນວນີ້ຊິຕະຫຼົກເຮຮາເນາະ. ແຕ່ກໍດີຄືກັນ ເວລາໄປໃສເຂົາເຈົ້າກໍຈະບໍ່ໄດ້ເຫງົາ. ແມ່ນແລ້ວ. ມີຄົນງາມໆໄວ້ແຍງ. ຫົວຢູ່ເບິດມື້ ຫົວເບິດມື້ເລີຍເນາະ. ແຕ່ວ່າມາເລື່ອງຕານ້ອຍນີ້ຕິ ຕຳປະຕູຈັ່ງໃດ? ງາມໆຈັ່ງຊີ້. ບໍ່ເຫັນວ່າປະຕູນະ ເປັນຈັ່ງໃດ? ໂດຍ ມື້ນັ້ນກະເຮົາກໍຍ່າງໄປແບບໝັ້ນໃຈຂະໜາດ. ບໍ່ວ່າຢູ່ໃນງານ ຢູ່ໃນງານເລີຍຫວາ ຫຼືວ່າ ໄປນຳກັນກັບທີມງານເນາະ ເປັນຢູ່ໂຮງແຮມ ກຳລັງຊິອອກໄປຖ່າຍແບບຫັ້ນນະ. ແລ້ວຊ່ວງນັ້ນກໍເປັນເຊົ້າໆແດ່ໜ້ອຍໜຶ່ງລະ ແລ້ວກະຈົກເຂົາເຈົ້າຫັ້ນນະ ໃສ ໂອ້ ມັນໃສເລີຍ. ແລ້ວຕົວເອງກໍຍ່າງແບບໝັ້ນໃຈຂະໜາດ ໄປແລ້ວຕຳປຶກໜຶ່ງ ໂອ້ ຕົກໃຈ ຫຼຽວເບິ່ງຄົນ ເອົ້າ ເຂົາເຈົ້າເບິ່ງໜ້າ ເຂົາເຈົ້າແນມເບິ່ງໜ້າເບິດ ກໍເລີຍອາຍ ກໍເລີຍ ອາຍ ແລ້ວບໍ່ມີໃຜເຫັນກໍຍັງດີເນາະ. ມັນຫົວບໍ່ຕຳ ຫຼືວ່າອັນສ່ວນອື່ນຕຳ? ຫົວຕຳຈົນໂນເລີຍ. ໂອ້ ກໍເປັນເລື່ອງສຸດວິໄສເນາະ ເພາະວ່າເລື່ອງອຸບັດຕິເຫດເຮົາກໍບໍ່ຢາກໃຫ້ເກີດຂຶ້ນກັບທຸກຄົນເນາະ. ແມ່ນ ບັງເອີນແບນແກ້ວຢູ່ໂຮງແຮມສະບັດໃສ ເຮົາກໍອາຍເລີຍເນາະ. ເທື່ອດຽວບໍ່ຕຳນັ້ນ ຫຼືວ່າ ເທື່ອດຽວ ຫຼາຍເທື່ອ? ກໍລາບເລີຍ ແບບວ່າເປັນປະສົບການເລີຍ ປະສົບການທີ່ຍິ່ງໃຫຍ່ເລີຍ. ກໍຖືໄດ້ວ່າເປັນເລື່ອງຮາໆຂອງສາວໆເນາະ ທີ່ແບບວ່າເຮົາກໍບໍ່ເຄີຍຮູ້ຢູ່ໃສມາກ່ອນ. ແຕ່ຄວາມຈິງເລື່ອງແນວນີ້ກໍສາມາດເກີດຂຶ້ນໄດ້ກັບໝົດທຸກຄົນເນາະ ອ້າຍໂຕ້ເນາະ. ນ້ອງນີ້ບໍ່ໄດ້ຕຳອັນນ່າແກ້ວໃດ ຕຳເສົາເລີຍ ຕຳເສົາເລີຍ. ເສົາລົ້ມເລີຍແມ່ນບໍ່? ເສົາລົ້ມ ນ້ອງຄືເກົ່າ ຍ່າງໄປເຊີຍເນາະ. ກໍເປັນຫຼາກຫຼາຍເລື່ອງທີ່ວ່າເຮົາໄດ້ມາຮູ້ນຳກັນໃນມື້ນີ້ ກໍຖືໄດ້ວ່າໄດ້ຮູ້ຈັກຕົວຕົນຂອງນ້ອງໆໃນອີກມຸມໜຶ່ງ ທີ່ວ່ານອກຈາກຈະມີຄວາມງາມໜ້າຮັກແລ້ວ ກໍຍັງມີມຸມແບບກຸກກຸກກິກກິກ ໜ້າຮັກຕະຫຼົກອີ່ຫຍັງໄປຈັ່ງຊີ້ນະເນາະ. ແຕ່ວ່າໃນຊ່ວງໄລຍະຕໍ່ໄປນີ້ ບອກໄດ້ເລີຍວ່າຈະມີຫຼາກຫຼາຍຄຳຖາມທີ່ວ່າຈະມາເຈາະຈີ້ມນ້ອງໆຕື່ມອີກ. ເຈາະຈີ້ມເຂົ້າ ໄປເລື້ອຍໆເນາະ. ສະນັ້ນດຽວເຮົາໄປພັກກັນໜ້ອຍໜຶ່ງ ຈັກໜ່ອຍກັບມາພົບກັນ.